ສຸດຍອດເລີຍ ສອງໜ່ວຍ ແຖມເຫັດປວກອີກຄົນ. ຍອດເດ້ ໄກ່ຂອງໝູ່ເພິ່ນກໍວ່າຂອງເພິ່ນທຸກຄົນເດ້. ເອົາໜ້ອຍດຽວ. ມາ ສະບາຍດີທຸກຄົນ ສະບາຍດີ FC ທຸກຄົນ. ຕອນນີ້ກະມາຢູ່ກັບທີມງານເຮົາຄືເກົ່າເນາະ. ຕອນນີ້ເຮົາກະຢູ່ປ່າຄືເກົ່າທຸກຄົນເດ້. ມື້ນີ້ມາສາມຄົນ ແຕ່ວ່າຜູ້ໜຶ່ງແບ່ງໃຫ້ເປັນຕາກ້ອງ ອີກຜູ້ໜຶ່ງຫັ້ນອອກໄປແຍກກັນ ແບ່ງເປັນສອງທີມທຸກຄົນ. ຕອນນີ້ເຮົາກຳລັງຢູ່ປ່າທຸກຄົນ ຊິພາໄປເບິ່ງ ຍ່າງມາດີໆ ໄປພໍ້ເຫັດປວກທຸກຄົນ. ແຖມຍັງມີຮອຍກິນເຫັດອີກ. ໄປເບິ່ງກັນທຸກຄົນ. ນີ້ໆໆໆ ນີ້ທຸກຄົນ ດອກມີແຕ່ດອກງາມໆ ທຸກຄົນເດ້. ເຫັດປວກ ປາດ ທຸກຄົນ ນີ້ ນີ້ ສຸດຍອດເລີຍທຸກຄົນ. ສ່ວນນີ້ຈະເປັນຮອຍນີ້ ຮອຍກິນເຫັດທຸກຄົນ ຮອຍເຫຼືອ. ມັນມີຢູ່ຈັກໜ່ວຍ? ແລ້ວກະນີ້ ນີ້ໜ່ວຍໜຶ່ງນີ້ທຸກຄົນ. ໂອ້ ສຸດຍອດເລີຍ ສອງໜ່ວຍ ແຖມເຫັດປວກອີກທຸກຄົນ. ຍາມນີ້ເດີທຸກຄົນ ຖ້າເຮົາເຫັນເຫັດໃນປ່ານີ້ ແລ້ວເຮົາ ຖ້າຢາກກິນຮອຍຫັ້ນນະ ເຮົາເລາະຫາບໍລິເວນນັ້ນ ເຮົາອາດຊິພໍ້ ອາດຈະແມ່ນຮອຍເຫຼືອ ຫຼືວ່າຮອຍຫອມທຸກຄົນ. ມີຫຼາຍໆຢ່າງທຸກຄົນ. ປາ ເຫັດນີ້ໆໆ ເບິ່ງທຸກຄົນ ນ້ຳອອກມີແຕ່ດອກຊຸ່ມໆ ພໍດີແຊບເດ້ແກງ. ໂອ້ ງາມໆ. ປາ ນີ້ ເຮົາຊິອັນນັ້ນເດີ ສອງດອກ ສາມຄົນ ນີ້ ສຸດຍອດເລີຍ. ອີກຈຸໜຶ່ງ ເຮົາຊິຫາບໍລິເວນ ໄດ້ຫຼາຍຈຸໜຶ່ງທຸກຄົນ. ສ່ວນນີ້ອີກບ່ອນໜຶ່ງທຸກຄົນ ດອກງາມໆ ທຸກຄົນ. ຊ່ວງນີ້ຫັ້ນ ເຫັດມັນຊິອອກຕາມພູຕາມຜາທຸກຄົນ ເພາະວ່າຝົນຕົກ. ນີ້ດອກງາມນີ້ ສຸດຍອດເລີຍນີ້. ອັນນີ້ເຂົາເອີ້ນເຫັດປວກທຸກຄົນ. ສ່ວນຮອຍ ກັບຮອຍເຫຼືອເຮົານີ້ ນີ້ແຫຼະ ກໍເຮົາຊິໄປປ່າທຸກຄົນ. ນີ້ຊິຫາແນວຢູ່ແນວກິນຕາມປ່າຕາມດົງ ເພາະວ່າບໍ່ໄດ້ແນວໜຶ່ງ ເຮົາກໍໄດ້ແນວໜຶ່ງທຸກຄົນ. ໄປ ມີຫຍັງຕິດຕາມນຳກັນທຸກຄົນ. ມື້ນີ້ຫັ້ນເຮົາຊິມາຄ່ຳເລີຍ ເພາະວ່າຕອນກາງຄືນເຮົາກໍຊິຫາເລາະເຍືອງ ແລ້ວກໍຈັ່ງກັບເມືອທຸກຄົນ. ອາດຊິໄກແດ່ ແຕ່ວ່າເຮົາບໍ່ໄດ້ເຮັດແຄມມື້ນີ້ ເຮົາຂີ່ລົດມາແຕ່ບ້ານ ແລ້ວກໍຈອດໃກ້ໆຕີນພູທຸກຄົນ. ໄປ ຈັ່ງໃດກໍຕິດຕາມນຳກັນ. ຕອນນີ້ເຮົາເລີ່ມຮອດຫ້ວຍແລ້ວເນາະທຸກຄົນ. ເຄືອຫຍັງສາມາດເປັນຕາຮັກແທ້ທຸກຄົນ. ມາເບິ່ງນຳກັນ. ເປັນເຄືອເປັນເຄືອຕາຍຫວາ? ຍັງເປັນເດ້ທຸກຄົນເອີຍ. ນີ້ ປ້າ ສຸດຍອດເລີຍເຄືອນີ້. ບໍ່ຮູ້ເຄືອຫຍັງທຸກຄົນເນາະ. ເຮົາລົງຫ້ວຍນຳກັນ. ເປັນບັນຍາກາດຢູ່ປ່ານະທຸກຄົນ. ຊ່ວງນີ້ກໍອາດຈະປຽກຊຸ່ມແດ່ ເປັນຊ່ວງລະດູຝົນທຸກຄົນ. ນີ້ ນີ້ທຸກຄົນ. ຈັກໜ່ອຍເຮົາກໍຊິລອງຂຶ້ນໄປເທິງໜ້ອຍໜຶ່ງ ແລ້ວເຮົາກໍຊິຂຶ້ນອັນນັ້ນ ເບື້ອງນີ້ນະທຸກຄົນ ເພື່ອເຮົາຊິຍິງກະຮອກ. ບໍ່ແມ່ນບໍ່? ນີ້ ທ່ານຕຸ້ຍເພິ່ນກຳລັງມາທຸກຄົນ. ໄປນຳທ່ານຕຸ້ຍເພິ່ນ. ໄປທາງໃດທ່ານຕຸ້ຍ? ໄປ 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 ຄົນ. ມີນ້ຳຕົກຕາບຄົນ ເຫັນບໍ່? ນີ້ທຸກຄົນ ເຮົາຊິຂຶ້ນໄປເທິງນີ້ທຸກຄົນ ໄປນຳກັນ. ໂອ້ໂຫ ຊິຂຶ້ນໄດ້ຫຼືບໍ່? ນີ້ຄືການຜະຈົນໄພໃນປ່າ. ຢູ່ ມານີ້ກໍຫ້ວຍຄືເກົ່າທຸກຄົນເອີຍ. ຕ້ອງມີຄົນມາແລ້ວ ເຂົາກິນເຂົ້າຢູ່ນີ້. ວ້າວ ໝາກໄມ້ສອດນີ້ ນີ້ທຸກຄົນ ຖ້າເປັນໝາກບ່ອນອັນນັ້ນຫຼາຍໆນີ້ ກະຮອກມັນມັກກິນນີ້ຂະໜາດໃດ. ນີ້ແຫຼະ ຍາມນີ້ ຕາມຫ້ວຍຕາມຮ່ອງນ້ຳກໍຫຼາຍໂພດ ສົດຊື່ນທຸກຄົນເດ້ ໄປຕາມປ່າຕາມດົງ. ອັນນີ້ຈະເປັນຕົ້ນລານທຸກຄົນ ແຕ່ວ່າມັນຍັງນ້ອຍໆຢູ່ທຸກຄົນ. ທິວທັດທຳມະຊາດແຖວນີ້ ໂຄດໂອເຄເລີຍ. ການທີ່ວ່າເຮົາໄປປ່າທຸກຄົນ ກໍບໍ່ໄດ້ໝາຍຄວາມວ່າເຮົາຕ້ອງໄດ້ອັນນັ້ນອັນນີ້ເດ້ ແຕ່ມັນຄືຄວາມສຸກແບບວ່າ ທີ່ໄປແລ້ວຮູ້ສຶກແບບສົດຊື່ນ ແລ້ວກໍບໍ່ມີຄວາມແບບອຶດອັດຕັນໃຈຫຍັງຕ່າງໆນະ. ເຮົາໄດ້ລະບາຍອາລົມ ໄດ້ປົດປ່ອຍສິ່ງທີ່ອັນນັ້ນອອກມາ. ນີ້ແຫຼະ ເປັນຫຍັງເຮົາຈຶ່ງວ່າມັກເດີນປ່າທຸກຄົນ. ນີ້ມາເບິ່ງ ອັນນີ້ຈະເປັນຕາດນ້ຳໄຫຼທຸກຄົນ. ປາໂທ້ ໂຄດງາມເລີຍທຸກຄົນ. ມື້ນີ້ຖືແອມມານຳທຸກຄົນເອີຍ MP3 ຄິດວ່າຊິກຽກອັນນັ້ນ ກະຮອກ ນົກໜູຕ່າງໆນີ້ແຫຼະ ແຕ່ວ່າບໍ່ຮູ້ວ່າຊິໄດ້ກຽກຫຼືບໍ່. ພາບນີ້ກໍງາມຂະໜາດ ທຸກຄົນເອີຍ. ເຮົາກໍຊິລອງໄປຕາມຫ້ວຍນີ້ທຸກຄົນ ແຕ່ວ່າບໍ່ຮູ້ວ່ານາຍພານເພິ່ນຊິພາຂຶ້ນຢູ່ໃສທຸກຄົນ. ມີແຕ່ໄປຫານາຍພານເພິ່ນ. ເສຍດາຍກ້ອງຖ່າຍເຮົາບໍ່ມີກັນສັ່ນທຸກຄົນເອີຍ. ບໍ່ມີກັນສັ່ນນີ້ ເຮົາກໍພະຍາຍາມເກັບເງິນໄວ້ເນາະທຸກຄົນ ກະວ່າຊິຊື້ກ້ອງຖ່າຍນີ້ແຫຼະ ແຕ່ວ່າຕອນນີ້ຫັ້ນລາຍໄດ້ຍັງບໍ່ສູງທຸກຄົນ ອີກຢ່າງກໍຍອດວິວ ຂອງຊ່ອງ ວິດີໂອໃນຊ່ອງເຮົາກະຄ່ອນຂ້າງໜ້ອຍທຸກຄົນ ກະເລີຍລາຍຮັບແບບບໍ່ຫຼາຍ. ນາຍພານເພິ່ນຈັກໄປທາງໃດແລ້ວທຸກຄົນເອີຍ. ດຽວເຮົາໄປນຳນາຍພານເພິ່ນກ່ອນ ໄປພໍ້ຢູ່ໃສເຮົາກະຊິຖ່າຍໃຫ້ເຫັນທຸກຄົນ. ຕອນນີ້ເພິ່ນໄປແລ້ວທຸກຄົນ. ເກືອບແລ້ວຊີວິດ ໄປທາງນີ້ທຸກຄົນ ບໍ່ຮູ້ວ່ານາຍພານເພິ່ນແວ່ຮ່ອງນ້ອຍໆນີ້ນະທຸກຄົນ. ໄປນຳນາຍພານເພິ່ນ. ນີ້ຈະເປັນຫ້ວຍນ້ອຍໆທຸກຄົນ. ດຽວລໍລຸ້ນນຳກັນທຸກຄົນ. ຊິໂຊກຊິໝານອີ່ຫຍັງກະຝາກຕິດຕາມນຳກັນທຸກຄົນ. ຢ່າຟ້າວອອກໃຫ້ເບິ່ງໄປກ່ອນທຸກຄົນເອີຍ. ມາທຸກຄົນ ຕອນນີ້ເຮົາລອງຈຽກເບິ່ງເນາະ ພານຕຸ້ຍເນາະ ເຜື່ອມີນົກ ຫຼືວ່າກະຮອກຫຍັງພຸ້ນ. ແອມເຮົາຊິຫໍຢູ່ຫັ້ນທຸກຄົນ ຫັ້ນເດ. ສ່ວນອັນນີ້ຈະເປັນໂທລະສັບ ເຮົາຊິເປີດສຽງໃນໂທລະສັບທຸກຄົນ. ນີ້ ເອົາສຽງຫຍັງ? ກະຮອກເນາະ ເອົາກະຮອກກ່ອນທຸກຄົນ. ມາລຸ້ນນຳກັນ. ດຽວໆໆ ລຸ້ນນຳກັນທຸກຄົນ. ໂອ້ ບໍ່ແມ່ນແລ້ວທຸກຄົນເອີຍ ຜິດແລ້ວ. ອັນນີ້ຖືກສຽງໜູ. ໂອ້ ນີ້ກະຮອກ. ເອົາ ມາລຸ້ນນຳກັນອີກເທື່ອໜຶ່ງ. ດຽວມາລຸ້ນນຳກັນ ລຸ້ນນຳກັນທຸກຄົນ. ກະແຕ ກະແຕ ທຸກຄົນ ກະແຕ. ຈະໄດ້ພານຕຸ້ຍ ໄປຕໍ່ບໍ່? ບໍ່ເຫັນທຸກຄົນເອີຍ ບໍ່ເຂົ້າມາ. ນີ້ ສຽງ ດຽວໄປບ່ອນໃໝ່ເນາະທຸກຄົນ. ອັນນີ້ບໍ່ເຫັນ ຊິລອງໄປຈຽກບ່ອນໃໝ່ທຸກຄົນ. ໄປ ພານຕຸ້ຍຖືແອມເດີ. ໂອ້ ຫຼືວ່າຝົນຊິຕົກຈັກ. ໄປ ລໍຖ້າລຸ້ນຕໍ່ໄປທຸກຄົນ. ສ່ວນບ່ອນນີ້ບໍ່ເຫັນ. ປາ ທຸກຄົນ ນີ້ ຮອຍໝູດຸດທຸກຄົນ ໝູປ່າດຸດ. ນີ້ ສົງໄສໃນມື້ທີ່ວ່າຝົນຕົກແບບໜັກໆ ແລະ 2-3 ມື້ກ່ອນ. ມາເບິ່ງຮອຍມັນ ປາ ໃຫຍ່ເຕີບທຸກຄົນ. ໜັກປະມານ 60-70 ກິໂລ. ບໍ່ຮູ້ມັນກິນໝາກບົກນີ້ຫວາ. ດຽວໄປຕິດຕາມກັນທຸກຄົນ. ພານຕຸ້ຍຂຶ້ນໄປແລ້ວ. ຕອນນີ້ເຮົາກຳລັງຂຶ້ນອັນນັ້ນ ພູຢູ່ ພູວ່າຊິ ນາຍພານເພິ່ນຊິຂຶ້ນ ພາຂຶ້ນໄປຮອດຈຸດໃດທຸກຄົນ. ນີ້ເປັນຈຸດທີສອງ ທີ່ເຮົາຊິລອງຈຽກເນາະທຸກຄົນ. ບໍ່ຮູ້ວ່າຊິມີຫຼືບໍ່ພຸ້ນ ແອມກໍໄດ້. ໂອ້ ລືອກຫາສຽງກ່ອນ. ມາລຸ້ນນຳກັນທຸກຄົນ. ທຸກຄົນ ຍຸງຄວາມມັນຫຼາຍ. ຢູ່ປ່າລະວັງອັນຕະລາຍຂະໜາດທຸກຄົນ. ຕົບໄດ້ຕົວໜຶ່ງ. ຈູດຢາກັນຍຸງຂະໜາດ ມີຢາກັນຍຸງຍັງບໍ່ຢູ່ ຫຼືວ່າຢາບໍ່ຄຸນນະພາບ. ມັນຄືເພິ່ນກັນນະ. ໂອ້ ເຕັມຢູ່ທຸກຄົນ ໄດ້ຍິນແຕ່ສຽງມັນ. ກຳລັງໝານທຸກຄົນ ນີ້ ພານຕຸ້ຍເພິ່ນ ອີ່ຫຍັງອັນນີ້ ກະແຕ. ນີ້ທຸກຄົນ ພວກມັນກິນໝາກໄມ້ນີ້ທຸກຄົນ ນີ້ແຫຼະໝາກໄມ້ນີ້. ລໍລຸ້ນແຕ້ມຕໍ່ໄປທຸກຄົນ ກຳລັງໄດ້ແຕ້ມດຽວ ແຕ່ວ່າຕາເວັນມັນກໍຕົກແນ່. ເອົ້າ ສຸດຍອດ ໝາກສິບ ນາຍພານເພິ່ນ ນີ້ທຸກຄົນ. ລືມ ນົກໂຕໜຶ່ງເພິ່ນໄດ້ທຸກຄົນ. ອີ່ຫຍັງອີກ? ນົກ. ປ້າ ພານຕຸ້ຍນີ້ໝານຄັກເນາະ. ໂອ້ ນົກອັນນີ້ນະ ປ້າ ເນາະ. ຫັ້ນເດ້ ມັນມາອີກ ມັນມາອີກທຸກຄົນ. ໂອ້ ເນາະ ສອງແຕ້ມເລີຍເນາະ. ເອົາ ໝານ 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 ໝານ. ແລ້ວກະຖ້າມັນບໍ່ເຂົ້າມາຈັ່ງໃດ ລໍຖ້າລຸ້ນ ເຮົາຊິ ບັດຕອນກັບເຮົາຊິເຍືອງເລີຍ. ເຮົາຖືໄປຄົມອັນນັ້ນທຸກຄົນ. ອັນນີ້ກຳລັງໄດ້ສອງແຕ້ມ ແຕ່ວ່ານາຍພານອີກຜູ້ໜຶ່ງເຮົາບໍ່ໄດ້ພໍ້ເພິ່ນເດ້ ບໍ່ຮູ້ວ່າເພິ່ນໝານຈັກໂຕເນາະ. ນີ້ ອຸປະກອນຢາກຟັງເພງກໍໄດ້. ຕອນນີ້ກໍກ້າວເຂົ້າສູ່ໂໝດກາງຄືນເນາະທຸກຄົນ. ນີ້ ມືດເລີຍ. ນີ້ຄືຕົ້ນຫັ້ນນະ ຕົ້ນທີ່ວ່າກະຮອກກັບກະແຕມັນກິນເນາະທຸກຄົນ. ດຽວເຮົາກໍຊິໄປຫານາຍພານ ພານຕຸ້ຍກັບພານໝີ ເພາະວ່າບາງຢ່າງນີ້ເຮົາແຍກຍ້າຍກັນທຸກຄົນ. ບໍ່ຮູ້ວ່າເພິ່ນໝານອີ່ຫຍັງແດ່ ພານໝີເພິ່ນ. ໂອ້ຍ ຫົກ ຂະໜາດກາງຄືນເຮົາຍັງພໍເຫັດປວກທຸກຄົນນີ້. ທຸກຄົນ ພຸ້ນ ກາງຄືນແຮ່ງເບິ່ງງ່າຍທຸກຄົນ ເພາະວ່າມັນສະທ້ອນແສງໄຟໂຄມເຮົາ. ນີ້ ໂຕນີ້ມັນບານໂພດລະ ຈົນເນົ່າ. ໄປ ໄປຫານາຍພານເພິ່ນ. ພານຕຸ້ຍເຫັນແລ້ວບໍ່ ພານໝີຫັ້ນ? ໂອ້ ໝານບໍ່ພານໝີ? ຮະ? ໄດ້ໝູ ແບກມາບໍ່ໄດ້ເນາະ. ຄົນ. ນີ້ ວາງແຜນຈັ່ງໃດບັດນີ້ ແຜນນີ້? ຫຶ? ໝາກອັນນີ້ ອັນນັ້ນ ມັນບໍ່ກິນບໍ່? ເຫັນບໍ່? ໃສ? ໝານເຕີບ. ປາ ໂອ້ ພັນໄກ່ ສຸດຍອດ ສຸດຍອດທຸກຄົນ. ປາ ຍົກໂປ້ແຖມກ້ອຍນີ້ ນີ້ ນີ້ ຍົກໂປ້ແລ້ວເຮົາຊິແຖມກ້ອຍອີກ. ໂອ້ ມີແຕ່ພານຕຸ້ຍກັບພານໝີ່ເດີ ໝານເດີທຸກຄົນເດີ. ໂອ້ ໝູກໍບໍ່ທັນ ມັນບໍ່ຫັ້ນ. ນີ້ ເດ້ເບິ່ງ ເບິ່ງ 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 ເບິ່ງຕົວໝູ ຖືເບິ່ງ. ບໍ່ ບໍ່ ບໍ່ຍ່າງກໍໄດ້. ໄປ ເດີນທາງທຸກຄົນ. ໂອ້ ຊິໂຊກຊິໝານອີ່ຫຍັງ ໄປນຳນາຍພານຕຸ້ຍກັບນາຍພານໝີ່ ມື້ນີ້. ທຸກຄົນ ນີ້ເປັນສິ່ງທີ່ອັນຕະລາຍທີ່ສຸດ. ນີ້ ບໍ່ຮູ້ວ່າເຂົາເອີ້ນຈັ່ງໃດເນາະທຸກຄົນ. ນີ້ ຈະເປັນເຫວ ນາຍພານເພິ່ນໄປກ່ອນ. ອັນຕະລາຍຂະໜາດ ຖ້າມັນກັດແລ້ວເຈັບຂະໜາດທຸກຄົນ. ໄປ ເຮົາຈະໄປຊູນມັນ. ເບິ່ງ ເປັນປະເພດສັດທີ່ອັນຕະລາຍຂະໜາດ. ເປັນເຫວ ເປັນຮ່ອງນ້ຳ. ນີ້ແຫຼະການເດີນປ່າຜະຈົນໄພທຸກຄົນ. ຍາມຄ່ຳຍາມມືດກໍຕ້ອງໄດ້ເດີນ. ປາໂທ້ ຍັງເປັນເຫວ ຕ້ອງໄດ້ຂຶ້ນ. ເສັ້ນທາງ ເສັ້ນທາງ ເບິ່ງເສັ້ນທາງ. ຫຼືວ່າເຂົາຊິດຶງກັນ? ເອົາ ຂຶ້ນພານຕຸ້ຍ. ຕອນນີ້ເຮົາກໍລົງຮອດຫ້ວຍອີກເທື່ອໜຶ່ງທຸກຄົນ. ນີ້ ພານຕຸ້ຍເພິ່ນຊິຈອບອັນນັ້ນ. ໃສ ໃສ ມັນກິນໝາກອີ່ຫຍັງ? ນີ້ທຸກຄົນ ຮູ້ມັນກິນໝາກອີ່ຫຍັງ. ນີ້ ບໍ່ແຈ້ງ ນີ້ ບໍ່ຮູ້ໝາກອີ່ຫຍັງທຸກຄົນ. ນີ້ ດຽວບາງເທື່ອເຮົາຊິນັ່ງຄົກເອົາ ແລະ ອີກຢ່າງກໍເຮົາຊິລົງຫ້ວຍ ຫິວນ້ຳແຮງບາງຢ່າງ ກໍເລີຍພາກັນໄປຫາແຫຼ່ງນ້ຳເນາະທຸກຄົນ. ຖ້າໄດ້ນັ່ງຄົກກໍລໍລຸ້ນນຳກັນທຸກຄົນ. ປາ ນັ່ງຄົກ ນີ້ນະທຸກຄົນ. ໂອ້ ປ່າເທິງພູເຂົາ ຮູ້ສຶກວ່າເຢັນໆແດ່ຈັກໜ້ອຍເນາະ ເພາະວ່າໄດ້ຍິນແຕ່ສຽງນ້ຳໄຫຼກັບແສງຫິ້ງຫ້ອຍແຖວນີ້. ດຽວເຮົາລອງມອດໄຟແລ້ວກໍເບິ່ງເດີທຸກຄົນ. ຕອນນີ້ຝົນກໍກຳລັງຊິຕົກທຸກຄົນ ຟ້າຮ້ອງ. ເຫດຜົນນີ້ແຫຼະ ໜ້າຈະສັດມັນບໍ່ອອກມາທຸກຄົນ. ນີ້ ດຽວເຮົາລອງມອດໄຟນຳກັນທຸກຄົນ ມາເບິ່ງຄວາມມືດເທົ່າໃດ. ແຕ່ວ່າທ່າມກາງປ່າມືດ ໄດ້ຍິນແຕ່ສຽງນ້ຳໄຫຼ ແລ້ວກໍສຽງກົບສຽງຂຽດຮ້ອງ ຢູ່ກາງປ່າ ເທິງພູເຂົາ. ເຮົານັ່ງຜູ້ດຽວ ສາມຄົນແຍກຍ້າຍກັນທຸກຄົນ. ບໍ່ເຫັນອີ່ຫຍັງເລີຍ. ຖ້າເຮົາມາໄຕ່ໄຟທຸກຄົນ. ວ້າ ຄວາມມືດ. ມີໃຜກ້ານັ່ງຄົນດຽວແບບນີ້ຢູ່ປ່າບໍ່? ເຮົາຮູ້ສຶກເຢັນທຸກຄົນ. ບໍ່ຮູ້ວ່າໜູຫວາຍຊິເຂົ້າມາຫຼືບໍ່. ຕອນນີ້ກໍບໍ່ເຫັນເຂົ້າມາທຸກຄົນ. ພານຕຸ້ຍ ພານໝີ ຍ່າງໄປກ່ອນທຸກຄົນເນາະ. ຈະໄດ້ລໍຕິດຕາມລຸ້ນນຳກັນ ບາງເທື່ອອາດຊິມານຳທາງກໍມີ ເພາະວ່າເສັ້ນທາງເຮົາຊິເມືອຍັງໄກທຸກຄົນເອີຍ. ດຽວເຮົາຕ້ອງກັບ ອີກຢ່າງຝົນກໍຊິຕົກແດ່ ຖ້າຝົນຕົກນີ້ເສັດໂລດ ເພາະວ່າເຮົາຜ້າບັດອີ່ຫຍັງກໍບໍ່ໄດ້ຖືທຸກຄົນນະ. ພີ້ ກຳລັງໝານ ພານຕຸ້ຍເພິ່ນ ໃຫຍ່ເຕີບເນາະທຸກຄົນ. ໃສ່ມອດເບິ່ງໄຟໂຄມ. ປາໂທ້ ຈັບຫາງມັນເບິ່ງ. ໂອ້ ຍັງເປັນບໍ່ນີ້? ຍັງເປັນ. ໂອ້ ທຸກຄົນນີ້ ໝານໆໆໆ ພານຕຸ້ຍມື້ນີ້ ສາມແຕ້ມນະ. ສຸດຍອດ ສຸດຍອດນີ້ ເອົາໃຫ້ອີກນິ້ວໂປ້ນີ້. ພານໝີ ນີ້ທຸກຄົນ ມັນກິນໝາກອັນນີ້ ຮູ້ຊື່ ໃສ່ ໝາກຂົມ ໝາກຂົມມັນ ໝາກຂົມໆ ກໍເລີຍຕັ້ງຊື່ໝາກຂົມ. ນີ້ທຸກຄົນ ນີ້ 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 ກົກ ນີ້ ອໍ ພຸ້ນ ໝາກມັນເຕັມພຸ້ນນະ. ເອົາ ເຮົາຊິນັ່ງປົກບໍ່ ຫຼືແນວໃດ? ນັ່ງປົກເນາະ. ເອົາ ນັ່ງປົກກ່ອນທຸກຄົນ. ເຮົາກໍຊິນັ່ງຢູ່ນີ້ທຸກຄົນ ນີ້ ເຮົາຊິນັ່ງຢູ່ນີ້ທຸກຄົນ. ພານຕຸ້ຍຍິງວິນຍານບ່ອນນີ້ ເຮົາໄປໄລ່ຈັບ ແຕ່ວ່າເປີດກ້ອງບໍ່ທັນທຸກຄົນ. ພານຕຸ້ຍກໍນັ່ງຢູ່ນີ້ ເຮົາກໍຊິນັ່ງຢູ່ນີ້. ໄປ ລໍຖ້າລຸ້ນນຳກັນອີກແຕ້ມຕໍ່ໄປທຸກຄົນ. ພານໝີພາດແລ້ວທຸກຄົນ ມາລຸ້ນນຳກັນ ລຸ້ນນຳກັນ. ໄດ້ບໍ່ພານໝີ? ປາ ມອດເບິ່ງໄຟຫັ້ນ. ມາແລ້ວ ມາແລ້ວທຸກຄົນ. ໂອ້ ພານໝີ ສຸດຍອດ ສຸດຍອດ. ພຸ້ນເດ້ ນີ້ ໃຫຍ່ເຕີບເນາະ ທຸກຄົນເນາະ. ມານ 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 ສອງແຕ້ມແລ້ວເນາະ. ແຕ້ມທີສອງ ພານຕຸ້ຍ. ປາໂທ້ ສຸດຍອດ ພານຕຸ້ຍ. ໂອ້ ມານຄັກທຸກຄົນ. ນີ້ ພານຕຸ້ຍເພິ່ນ ສຸດຍອດ ສຸດຍອດ. ແຖມບໍ່ຈັກຊິແຖມຫຍັງ. ເອົາ ມານ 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 ມານ. ຫຼັງຈາກເດີນທາງມາບັກໄກໆເນາະທຸກຄົນເນາະ ຕອນນີ້ເວລາກໍປະມານ 12 ໂມງ ຫິວເຂົ້າ. ພານໝີເພິ່ນກໍກຳລັງຊິດັງໄຟທຸກຄົນ ບໍ່ຮູ້ວ່າໄຟຊິຕິດຫຼືບໍ່ທຸກຄົນເອີຍ. ນີ້ ມາເບິ່ງ ປຽກ ຫິວເຂົ້າ ເຂົ້າກໍບໍ່ໄດ້ຖື ພານໝີແຕ່ຖືຜູ້ດຽວ ເຂົ້າກໍບໍ່ຫຼາຍ. ເຮົາກໍຢູ່ຫ້ວຍ ມືດໆ ດຽວມາລຸ້ນນຳກັນ ອ້ອຍໄຟຊິຕິດຫຼືບໍ່ທຸກຄົນ. ກ້ອງຖ່າຍ ແບັດກ້ອງຖ່າຍເຮົາກໍເບິດແລ້ວ ຕອນນີ້ເຮົາໃຊ້ໂທລະສັບ ເຮັດໃຫ້ ວິດີໂອເຮົາບໍ່ແຈ້ງເນາະທຸກຄົນ. ສ່ວນພານຕຸ້ຍກໍເລາະຂຶ້ນໄປເທິງ ບໍ່ຫາ ຫຼືວ່າໄປຫາຈັບກະປູບໍ່. ນີ້ພານໝີເພິ່ນກໍອ້ອຍໄຟເກືອບໄດ້ແລ້ວເນາະທຸກຄົນ. ລຸກຫຼືບໍ່ເນາະ? ບໍ່ຮູ້ວ່າຊິລຸກໄດ້ຫຼືບໍ່. ມາ ມາ ລຸກ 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 ລຸກ. ຊິໃຫ້ພານຕຸ້ຍເພິ່ນຫຼົກຂົນນົກທຸກຄົນ. ແນວແຊບໆເພິ່ນບໍ່ກິນ. ເຮົາຊິກິນມື້ນີ້ນົກໂຕໜຶ່ງ ກະປູສອງໂຕ ແລ້ວກໍມີຫອຍເຫຼືອສາມໂຕ. ຕອນນີ້ເວລາກໍ 12 ໂມງ ປາ ເດິກເຕີບທຸກຄົນເອີຍ. ນີ້ໄຟຂອງເຮົາກໍຕິດແລ້ວ. ໂອ້ ເສຍດາຍແຕ່ວ່າກ້ອງຖ່າຍນີ້ທຸກຄົນເອີຍ. ເອົາ ຈັ່ງໃດກໍຝາກຕິດຕາມແດ່ເດີ ຝາກກົດໄລກົດແຊແດ່ ເພື່ອເປັນກຳລັງໃຈໃນການເຮັດຄລິບ ຫຼືວ່າຫາເງິນຫາຄຳຊິຊື້ກ້ອງຖ່າຍໃໝ່. ນີ້ ບາງຢ່າງນີ້ບໍ່ແຈ້ງ. ໂອ້ ເຮົາລືມເປີດແຟລຊທຸກຄົນເອີຍ. ນີ້ ຖືວ່າໄກ່ໂຕໜຶ່ງ ໜູຫວາຍສາມ ກະແຕໂຕໜຶ່ງ ໜຶ່ງໂຕ ແລ້ວກະນົກອີກໜຶ່ງໂຕທຸກຄົນ. ສຸມໄຟຂອງເຮົາກຳລັງລຸກ. ເບິ່ງພານໝີເພິ່ນຈັກໄປໃສ. ນີ້ເຮົາຢູ່ຕິດກັບຫ້ວຍເລີຍ. ດຽວຈັກໜ່ອຍເຮົາຊິກິນເຂົ້ານຳກັນທຸກຄົນເອີຍ. ດຽວມາເບິ່ງອາຫານທີ່ເຮົາຊິເພີ່ມເຕີມກັບນົກເນາະທຸກຄົນ. ໜ້າຈະມີ ນີ້ ອັນນີ້ຈະເປັນຫອຍ ຫອຍເຫຼືອສາມໜ່ວຍ ກໍຈະມີກະປູອີກໜຶ່ງໂຕ. ໂອ້ຍ ເສຍແລ້ວບໍ່ຈັກ. ເອົາ ໂອ້ ນີ້ທຸກຄົນເອີຍ ປູໃຫຍ່ເຕີບເດ້ທຸກຄົນ ປູຫີນ. ນີ້ ເຮົາໄປປະກອບນຳກັນກັບນົກ. ໂອ້ຍ ວ່າຊິຕິດດີໆ ບາງຢ່າງ. ນີ້ທຸກຄົນເອີຍ ພານໝີເພິ່ນຊິລາມໃສ່ບັ້ງນົກບາງຢ່າງນີ້ບໍ່? ແໝ ພານຕຸ້ຍເພິ່ນຖະໜັດເວົ້າເລື່ອງແຕ່ງກິນ. ພໍດີຢູ່ດອກ ສາມຄົນ ນົກໂຕໜຶ່ງ. ສ່ວນເຂົ້າເດ້ ເບິ່ງເຂົ້າທຸກຄົນ ນີ້ ເຮົາບໍ່ໄດ້ຖື ເຮົາກັບພານຕຸ້ຍບໍ່ຖື. ພານໝີຖືຜູ້ດຽວທຸກຄົນ. ເຂົ້າໜ້ອຍດຽວ. ເອົາ ກິນຜູ້ລະເລັກຜູ້ລະໜ້ອຍ ພໍໄດ້ມີແຮງເມືອ. ບາງເທື່ອອາດຊິໂຊກຊິໝານອີກນຳທາງ ໄດ້ພໍ້ໝູປ່າໂຕໜຶ່ງ ພໍດີແກ້ມດິບເລີຍເນາະ ພານຕຸ້ຍເນາະ. ບໍ່ປາກເລີຍ ຄວາມຫິວເຂົ້າ. ຈື່ແລ້ວບັດມື້ໜ້າເນາະ. ນີ້ ກອງໄຟເຮົາລຸກບັກແຮງ. ລ່າມໃສ່ບັ້ງໄມ້ເຮຍ. ກະປູກໍບໍ່ຈັກບ່ອນຊິຈີ່ເນາະ. ມີກະປູມີຫອຍ. ມື້ກີ້ນີ້ເກືອບບໍ່ລອດທຸກຄົນ. ໃຄແນ່ແຕ່ວ່າພານຕຸ້ຍເພິ່ນມີວິຊາ ບໍ່ໄດ້ທຳມະດາເດີ. ໜ້າຕາກໍຫຼໍ່ ລາຍການກໍເກັ່ງ. ເອົາ ນ້ຳຈິ້ມ ນ້ຳຈິ້ມ. ພານມີເອົາແລ້ວບໍ່ ງາກະປູ? ເອົາ ບໍ່ເອົາບໍ່? ໂອ້ ບໍ່ຍອມກິນອີກທຸກຄົນນະ. ນີ້ ຫອຍ ເຮົາກໍຊິຈີ່ແບບນີ້ເລີຍ. ກະປູສອງໂຕ ປູໃຫ້ຈີ່ນຳຫຼັງ. ປູກັບຫອຍນີ້ສຳຄັນ ເວລາໄຟບໍ່ຢາກລຸກແດ່ ເຮົາຈີ່ມັນກະຊິມອດເລີຍ ເພາະວ່າມັນມີນ້ຳ. ນີ້ທຸກຄົນ ເຮົາກະຈິ້ມງາກະປູກ່ອນ. ກິນແຕ່ຊີ້ນທຸກຄົນ. ນີ້ ຕອນນີ້ກໍສຸກແລ້ວເນາະທຸກຄົນ. ໂອ້ຍ ບັ້ງທີ່ວ່າເຮົາລ່າມນີ້ແຫຼະ. ສ່ວນນີ້ຍັງເຫຼືອແຕ່ກະປູສອງໂຕນີ້ແຫຼະ. ຫອຍເຫຼືອກະສຸກເປັນທີ່ຮຽບຮ້ອຍແລ້ວ. ໃຫ້ພານຕຸ້ຍເພິ່ນຈັດການກະປູສອງໂຕ. ນີ້ອາຫານ ເຮົາບໍ່ໄດ້ຫຍໍ້ເນາະທຸກຄົນ. ໄປກໍລາຄາທານເລີຍ ຈັກໜ້ອຍຕິດເລີຍ. ໃຫ້ພານມີເພິ່ນຄອບກ່ອນຊິກິນເຂົ້າກິນນ້ຳທຸກຄົນເອີຍ. ອັນນີ້ຄືຕຳລາການໄປປ່າ, ຜູ້ໃດໄປປ່າຄວນຈື່ໄວ້ ກ່ອນຊິກິນຊິຢາກ. ອີຫຍັງຫັ້ນ? ຫອຍ ຫອຍຫອມ. ມາທຸກຄົນ ຈັ່ງໃດກະຈັ່ງໃດແຫຼະນີ້ຫັ້ນ. ຕ້ອງໄດ້ປະເຊີນ ປະເຊີນໜ້າແຫຼະ. ໃສນາຍພານ? ໂອ້ຍ ມີໃບຫຍັງນີ້? ໃບສົດແກງ. ໂອ້ ບ່ວງເພິ່ນ. ມາເບິ່ງຖ້ວຍໃສ່ໃບຕອງກ້ວຍ. ໝາກເຜັດກັບເກືອແປ້ງນົວ ຢ້ານໝູ່ຢາກຈຳ. ນີ້ ເອົາ ພານຕຸ້ຍ ແກະເບິ່ງ ຂອງດີ ເພື່ອມີຄວາມເຂັ້ມແຂງ ຊິບືນຂຶ້ນຄອຍຕໍ່ຈັກໜ່ອຍ. ບັດຕອນເມືອກໍຍັງຊິໄດ້ຂຶ້ນອີກໜ້ອຍໜຶ່ງທຸກຄົນ. ນີ້ ໃສ່ລູກໂດດຫັ້ນ. ອັນນີ້ກໍເປັນລ່າມນົກໃສ່ບັ້ງໄມ້ເຮຍຂອງຍາຍ. ນີ້ກໍເປັນຫອຍກັບກະປູເນາະ ພານຕຸ້ຍ. ພານຕຸ້ຍ ຫິວເຂົ້າຕອນເດິກເພິ່ນວ່າ ຢູ່ກາງປ່າອີກ ບ່ອນຊິແກ້ໄຂຍາກທຸກຄົນເອີຍ. ແຕ່ເຮັດຈັ່ງໃດ ເຮົາເພື່ອແກ້ໄຂເອົາຊີວິດລອດ. ໂອ້ ມີບ່ວງ. ມາ ລໍຖ້າພານມີເພິ່ນລ້າງບ່ວງທຸກຄົນ. ເຂົ້າປ່າເລີຍ. ມາ ຈະໄດ້ ໂອເຄບໍ່? ໂອເຄແລ້ວ. ເອົາ ເອົາ ພານມີເພິ່ນ ສະຕາດເລີຍ ຜູ້ນຳທາງ ທັງເປັນນາຍພານ ພານຕຸ້ຍຄືກັນ. ເຮົາມີແຕ່ນຳກົ້ນໝູ່ທຸກຄົນເອີຍ. ມາ ກິນເຂົ້ານຳກັນທຸກຄົນເອີຍ. ນີ້ ເຂົ້າກໍໄດ້ ເຂົ້າມີແຕ່ພານມີເພິ່ນຖືມາ ເຮົາກັບພານຕຸ້ຍບໍ່ໄດ້ຖື. ສຸດຍອດ ຫອມເດີ. ເພາະວ່າຊ່ວງຂຶ້ນພູວັງຢານໃຊ້ພະລັງງານຫຼາຍເຕີບ. ໂອ້ ມາ ມາ ມາທຸກຄົນ ກິນເຂົ້ານຳກັນ ຈີ່ຫອຍ ຈີ່ກະປູ ບໍ່ຈາເລີຍ. ໂອ້ ມາເບີ ຈ່າຍໃຫ້ໂຈ້ເອີຍ ຈະໄດ້ ໂອ້ ຄັນຕຸ້ຍເອົາກະປູກ່ອນເນາະ ມັກກະປູບໍ່? ໜ້າແຊບ. ແຫະ ອີ່ຫຍັງອັນນີ້ ມາກວນຕອນໝູ່ກິນເຂົ້າ ແໜ ເອົາ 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 ຮຽບຮ້ອຍ ຖືກນ້ຳຮ້ອນ ບໍ່ລອດແລ້ວ ມາ ກິນເຂົ້າກ່ອນທຸກຄົນເອີຍ.